ວັນຈັນຕິ ວິໄລໄປໂຮງຮຽນວຽງຈັນນະ ຫຼືວ່າມື້ອື່ນ? ມື້ອື່ນວ່າໄປ? ແມ່ນ. ໂອ້ ຮຽນອະນຸບານຕໍ່ຫວາ? ໂຕໝູເປັນແນວໃດ? ໂອ້ ງາມບໍ່? ໂຕໝູງາມ ໂຕໝູ. ຮະ? ງາມ. ງາມຫວາ? ແມ່ນ. ວິໄລນອນກັບໂຕໝູຫວາ? ແມ່ນ. ໂອ້ ໂຕໝູບໍ່ໂກນຫວາ? ໂຕໝູບໍ່ໄດ້ຍ່ຽວໃສ່ບ່ອນຫວາ? ໂຕໝູບໍ່ໄດ້ຍ່ຽວໃສ່ບ່ອນຫວາ? ບໍ່ ມັນເປັນຕຸກກະຕາ. ໂອ້ ມັນກະໄດ້ອາບນ້ຳຢູ່ຫວາ? ກະອາບນ້ຳແທ້. ໂອ້ ມັນຫອມບໍ່? ມັນກະ ຮະ? ມັນຫອມບໍ່? ກະຫອມແຫຼະ. ເອີ. ແມ່ເຖົ້າຊື້ມາໃຫ້ວິໄລ. ໂດຍ. ໂອ້ ສ່ຳເລີຍຫວາ? ສ່ຳໂຕລູກບໍ່? ສ່ຳໂຕລູກບໍ່? ບໍ່. ໃຫຍ່ກ່ອນຫວາ? ເດ້ ເບິ່ງ ມັນບໍ່ສ່ຳ ມັນນ້ອຍໂພດ ມັນສັ້ນໂພດ. ເອີ ໂຕມັນສັ້ນເນາະ. ແມ່ນ. ຫູມັນງາມບໍ່? ງາມ. ຫູມັນໃດ? ໃສ ພໍ່ບໍ່ເຫັນ. ນີ້. ເອີ ເດ້ ເທິງໆນະ. ຫູມັນພັບເນາະ. ຫູມັນຝັ່ງຂວາວິໄລ. ເອີ ລູກບອກຫຍັງມັນ ມັນຈັ່ງຟັງ? ຮະ? ລູກເວົ້າກັບມັນຈັ່ງໃດ? ໂຕໝູ. ໂອ້ ແລ້ວມັນຟັງຄວາມຫວາ? ແມ່ນ. ວິໄລ ວິໄລເວົ້າຫຍັງ ໂຕໝູກະນຸ່ງເຄື່ອງເອງ. ໂອ້ ເກັ່ງເນາະ. ແມ່ນ. ວິໄລກະນຸ່ງເຄື່ອງເອງຫວາ? ວິໄລກະ ຮະ? ວິໄລກະນຸ່ງເຄື່ອງເອງຫວາ? ແມ່ນ. ວິໄລໃຫຍ່ແລ້ວເດ້ເນາະ. ວິໄລນຸ່ງເຄື່ອງເອງໄດ້ລະ. ສົ່ງພາດຕິເບາະ ມາຄູ່ມືຖື. ຮະ? ສົ່ງວິໄລຂາດຫວາ? ວິໄລສົ່ງຂາດ. ບາຍບາຍ. ບາຍບາຍແລ້ວຫວາ? ແມ່ນ. ຈຸບລາແດ່. ຈ້າ. ບາຍບາຍ. ບາຍ.